ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງເມິງ ໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກ ໄປມອບໃຫ້ແກ່ຄອບຄົວຜູ້ຖືກອັກຄີໄພໄຟໄໝ້ເຮືອນຢູ່ທາງແຂວງ. ໃນວັນທີ 12 ພຶດສະພາ 2025 ທີ່ບ້ານຫ້ວຍທາດເກົ່າ ເມືອງເມິງ ແຂວງບໍ່ແກ້ວ, ຕາງໜ້າການນຳຂອງເມືອງ ເຊິ່ງນຳໂດຍ ທ່ານ ຄຳແກ້ວ ວັນນະຈອມຈັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນບ້ານຫ້ວຍທາດເກົ່າ ຈຳນວນໜຶ່ງຄົວເຮືອນ ທີ່ຖືກອັກຄີໄພໄຟໄໝ້ເຮືອນ, ມີອົງການປົກຄອງບ້ານ, ພະນັກງານອາວຸໂສບຳນານ ພ້ອມດ້ວຍຄອບຄົວຜູ້ທີ່ຖືກເຄາະຮ້າຍເຂົ້າຮ່ວມ. ຈາກການລາຍງານຂອງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໃຫ້ຮູ້ວ່າ ໃນວັນທີ 1 ມີນາ 2025 ຜ່ານມານີ້ ໄດ້ເກີດເຫດອັກຄີໄພໄຟໄໝ້ເຮືອນຂອງປະຊາຊົນບ້ານຫ້ວຍທາດເກົ່າ. ດັ່ງນັ້ນ, ຄະນະກຳມະການໄພພິບັດຂັ້ນເມືອງ ກໍຄືຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຈຶ່ງໄດ້ນຳເອົາເຄື່ອງນຸ່ງ, ເຄື່ອງໃຊ້ໃນຄົວເຮືອນ, ສັງກະສີ 30 ແຜ່ນ, ເຫຼັກຕະປູໝວກ 10 ກັບ ແລະ ເຫຼັກຕະປູ 13 ກິໂລ, ລວມມູນຄ່າ 2 ລ້ານກວ່າກີບ, ມອບໂດຍທ່ານ ຄຳແກ້ວ ວັນນະຈອມຈັນ, ຮັບໂດຍຄອບຄົວຜູ້ຖືກເຄາະຮ້າຍ. ຕໍ່ກັບເຫດການດັ່ງກ່າວ, ທ່ານຍັງໄດ້ຮຽກຮ້ອງມາຍັງປະຊາຊົນພາຍໃນບ້ານຫ້ວຍທາດເກົ່າ ກໍຄືພາຍໃນເມືອງເມິງ, ຈົ່ງພ້ອມກັນຍົກສູງສະຕິ ແລະ ມີຄວາມຮັບຜິດຊອບສູງຢ່າງຕັ້ງໜ້າ ໃນການຊົມໃຊ້ໄຟຟ້າໃນຄົວເຮືອນ ຫຼື ເຄື່ອງໃຊ້ໄຟຟ້າຕ່າງໆ. ກ່ອນຈະອອກຈາກບ້ານຈາກເຮືອນ, ຕ້ອງກວດກາມອດໄຟທຸກຄັ້ງ ເພື່ອຄວາມປອດໄພຊີວິດ ແລະ ຊັບສິນຂອງທ່ານ ແລະ ເພື່ອເປັນການບັນເທົາທຸກໃນການໃຊ້ຈ່າຍຈັດຊື້ອຸປະກອນຕ່າງໆ ເຂົ້າໃນການປຸກສ້າງເຮືອນໃໝ່ ໃຫ້ມີທີ່ຢູ່ອາໄສທີ່ປອດໄພ.